ວິດີໂອນີ້ອາຈານຊິມາເວົ້າຂອງການນຳໃຊ້ verb to have ນຳກັນເນາະ. Verb to have ນີ້ມີຄວາມໝາຍວ່າມີເດີເນາະ, ມີຄວາມໝາຍວ່າມີເນາະ, ກໍຄື have ນີ້ແຫຼະ ມີຄວາມໝາຍວ່າມີ, ແຕ່ວ່າມັນຈະມີຢູ່ສອງແບບຂອງມັນ ກໍຄື have ກັບ has ເນາະ, ມີ have ກັບ has ໃນ verb to have ນີ້ນະເນາະ. ເຮົາມາເບິ່ງນຳກັນເນາະ. ບາດນີ້ເຮົາຊິມາເບິ່ງກ່ຽວກັບການນຳໃຊ້ຂອງການແຈກ verb ນະ. ການແຈກ verb ຄື have ນີ້ຈະໃຊ້ກັບ I ຫຼືວ່າ you, we, they ໃຊ້ກັບ have ເນາະ, I, you, we, they ມັນໃຊ້ກັບ have ແລະກະ he, she, it ໃຊ້ກັບ has ເນາະ, has. I have, you have, we have, they have, he has, she has, it has ເນາະ. ອັນນີ້ຄືການແຈກ verb ຂອງມັນ ແລະກະພິເສດນະ ປະທານເອກະພົດຄືກັນ. ປະທານເອກະພົດນີ້ຄວາມໝາຍວ່າ ຄົນດຽວ ຊື່ໜຶ່ງຢ່າງ ຊື່ໜຶ່ງຢ່າງ ເຂົາເອີ້ນວ່າປະທານເອກະພົດ, ເອກະແປວ່າໜຶ່ງນະ. ປະທານພະຫຸພົດໝາຍຄວາມວ່າສອງຄົນຂຶ້ນໄປຈະໃຊ້ have ເດີທຸກຄົນເດີ ຈະໃຊ້ have. ຕົວຢ່າງວ່າ ຊິມພອນກັບຈອນຈັ່ງຊີ້ ສອງຄົນ ຕົວນີ້ຈະເປັນ have ຫຼືວ່າ ອັນນ່າ ນາລີກັບມະລິກໍເປັນ have ເພາະວ່າມັນສອງຄົນສອງຢ່າງເນາະ. ບາດນີ້ເຮົາເບິ່ງຕົວຢ່າງປະໂຫຍກການໃຊ້ຂອງ have has ໃຊ້ແນວໃດນະ. ໂອເຄ ຕົວຢ່າງທີໜຶ່ງເນາະ, I have a cat. I have a cat ແປວ່າຂ້ອຍມີແມວຕົວໜຶ່ງ. ແນ່ນອນຢູ່ແລ້ວ have ນີ້ໄປກັບ I ເມື່ອກີ້ເນາະ, I ໄປກັບ have ຄົນດຽວເນາະ, ຂ້ອຍຕ້ອງໄປກັບ have ສະເໝີ. ປະໂຫຍກທີສອງ We have a lot of money ເນາະ, We have a lot of money ປະໂຫຍກນີ້ແປວ່າພວກເຮົາມີເງິນຫຼາຍ. A lot of money ແປວ່າເງິນຫຼາຍນະ. Have ນີ້ແນ່ນອນຕ້ອງໄປກັບ we ຢູ່ແລ້ວນະ, we have, they have, you have ນະ. ແລະປະທານຕໍ່ໄປ ປະທານ she ເນາະ, She has a baby. She has a baby. ປະທານ she ແນ່ນອນຕ້ອງໄປກັບ has ປະທານ he, she, it ນະ, ແປວ່າລາວຜູ້ຍິງນີ້ ລາວຜູ້ຍິງມີລູກນ້ອຍຄົນໜຶ່ງນະ, ລູກນ້ອຍເດັກນ້ອຍນະເນາະ, ມີລູກນ້ອຍໆຢູ່ໃນທ້ອງ. ບາດນີ້ຕໍ່ໄປ My friend has a fancy house. My friend has a fancy house ແປວ່າໝູ່ຂອງຂ້ອຍນີ້ນະ ມີເຮືອນທີ່ຫຼູຫຼາເນາະ, fancy ແປວ່າຫຼູຫຼາເນາະ, ເຮືອນຫຼູຫຼາຫຼັງໜຶ່ງນະ. ແນ່ນອນຢູ່ແລ້ວ has ເພາະວ່າ friend ນີ້ເປັນຄົນດຽວເດີ, friend ແມ່ນຄົນດຽວ ບໍ່ມີຕົວ s, ຄັນມີຕົວ s ຢູ່ນີ້ແປວ່າຫຼາຍຄົນ, ແຕ່ວ່າຕົວນີ້ບໍ່ມີຕົວ s ໝາຍເຖິງຄົນດຽວ ຕ້ອງໄປກັບ has ເຂົາເອີ້ນວ່າປະທານເອກະພົດນະ. ໂອເຄ ຕໍ່ໄປ Mali and Mon have a motorbike. Mali and Mon have a motorbike ແປວ່າມາລິກັບມອນນີ້ນະ ມີລົດຈັກຄັນໜຶ່ງນະ. ສະນັ້ນແລ້ວ ມາລິກັບມອນມັນສອງຄົນເນາະ, ປະທານນີ້ໝາຍຄວາມວ່າເຮົາປຽບທຽບຄຳວ່າ they ເນາະ, ສຳລັບປະທານ they ກໍຕ້ອງເປັນ have ເນາະ, ຫຼືວ່າອັນນີ້ເຂົາເອີ້ນວ່າປະທານພະຫຸພົດ ໝາຍຄວາມວ່າສອງຄົນຂຶ້ນໄປ ສອງຢ່າງຂຶ້ນໄປເນາະ. ອັນນີ້ຄືຮູບແບບຂອງການຕົວຢ່າງປະໂຫຍກແບບບອກເລົ່າ. ບາດນີ້ເຮົາເບິ່ງວິທີການປະຕິເສດຂອງ verb to have ນຳກັນນະ. ໂອເຄ ການປະຕິເສດຂອງມັນມັກຈະເອົາ don't ມາໃສ່ນະ, ຈະເອົາ verb to do ມາຊ່ວຍເດີນະ. I don't have money. I don't have money ກໍຄືຂ້ອຍບໍ່ມີເງິນນະ, ຈະເປັນ don't ນະ. ແລ້ວບາດນີ້ຫຼັງຈາກປະຕິເສດແລ້ວ ໝາຍຄວາມວ່າຫຼັງຈາກປະຕິເສດແລ້ວຈະເປັນ have ສະເໝີ ຮັກສາມັນຄືເກົ່າ ເພາະວ່າເຮົາແຈກຢູ່ບ່ອນປະຕິເສດແລ້ວເນາະ, ເຮົາແຈກ verb ຢູ່ໃນນີ້ແລ້ວ, ສະນັ້ນ have ຈະຮັກສາຄືເກົ່ານະ. They don't have a place to live. They don't have a place to live ຕົວນີ້ແປວ່າພວກເຂົາບໍ່ມີນະ ບ່ອນທີ່ຈະຢູ່ອາໄສນະ, ແລ້ວພວກເຂົາບໍ່ມີທີ່ຢູ່ຫັ້ນແຫຼະນະ. They don't have a place to live. ໂອເຄ He doesn't have a girlfriend. He doesn't have a girlfriend. ນີ້ກໍຄືມັນໃສ່ doesn't ຢູ່ນີ້ແລ້ວຈະເປັນ have ນະ, ຈະບໍ່ເປັນ has. ໝາຍຄວາມມັນປະຕິເສດຢູ່ນີ້ແລ້ວ, ຖ້າວ່າມັນປະຕິເສດແລ້ວຈະເປັນ have ຄືເກົ່ານະ. ແປວ່າລາວຜູ້ຊາຍນີ້ນະ ບໍ່ມີແຟນນະ, ບໍ່ມີແຟນ. ແລະບາດນີ້ Sam doesn't have a wife. Sam doesn't have a wife. ອັນນີ້ແມ່ນປະທານເອກະພົດນະ, ໝາຍຄວາມວ່າແຊມນີ້ນະບໍ່ມີເມຍນະ. ສະນັ້ນແລ້ວແຊມມັນເປັນໜຶ່ງຢ່າງເນາະ, ໜຶ່ງຄົນ, ໝາຍຄວາມວ່າແຊມບໍ່ມີເມຍ, ເຮົາຈະຕ້ອງໃສ່ກັບ doesn't ແລະຮັກສາມັນຄືເກົ່າ have ນະ. He doesn't ກໍຮັກສາ have ຄືເກົ່ານະ. He ໝາຍຄວາມວ່າລາວຜູ້ຊາຍ. ແລ້ວບາດນີ້ເຮົາເບິ່ງປະໂຫຍກຄຳຖາມເນາະ, ປະໂຫຍກອັນນະ ເຂົາໝາຍວ່າ ຖ້າເປັນປະໂຫຍກປະຕິເສດກໍໃຊ້ແບບເກົ່ານີ້ແຫຼະເນາະ, ຖ້າເປັນສອງຄົນກໍໃສ່ don't have, ຖ້າເປັນຄົນດຽວກໍເປັນ doesn't have ເນາະ. ໂອເຄ ບາດນີ້ ເປັນປະໂຫຍກຄຳຖາມ ເຮົາກໍຈະເອົາ verb to do ມາຊ່ວຍຄືເກົ່າເດ້. Verb to do ກໍຄື do ກັບ does. ເຮົາຖາມ I, you, we, they ແລ້ວແມ່ນໃສ່ກັບ do. Do you have a car? Do you have a car? ໝາຍຄວາມວ່າ ເຈົ້າມີລົດໃຫຍ່ບໍ່? ເຮົາຖາມ. ແລະຕໍ່ໄປ does. Does she have a husband? Does she have a husband? ລາວນີ້ມີຜົວບໍ່ນະ? ອັນນີ້ຄືຫຼັກການນຳໃຊ້ຂອງ verb to have ປະໂຫຍກປະຕິເສດ ແລ້ວກໍປະໂຫຍກບອກເລົ່າ ແລ້ວກໍປະໂຫຍກຄຳຖາມເນາະ. ເວລາຕອບກໍຈະຕອບວ່າ Yes, I do ຫຼືກໍ No, I don't ເນາະ. ຄຳຖາມ does ກໍຕ້ອງຕອບວ່າ Yes, he does ຫຼືວ່າ No, he doesn't ຫຼືວ່າ Yes, she does ຫຼືວ່າ No, she doesn't ນະ. ອັນນັ້ນຈະເປັນການນຳໃຊ້ຂອງ verb to have ເດີທຸກຄົນເດີ. ໂອເຄ ທຸກຄົນຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເດີ ເພື່ອຈະໄດ້ບໍ່ພາດໃນຄລິບໃໝ່ໆຕໍ່ໆໄປເນາະ. ອາຈານມີແນວມາແນະນຳເນາະ ກໍຄືຜູ້ໃດທີ່ວ່າຢາກເກັ່ງຄຳສັບເນາະ ຢາກເລີ່ມຕົ້ນຮຽນພາສາອັງກິດໃໝ່ໆ ຢາກເກັ່ງຄຳສັບເນາະ ຢາກເສີມທັກສະຄຳສັບຫຼາຍໆເນາະ ເພາະວ່າພາສາເວົ້າຕ້ອງຮູ້ຄຳສັບຫຼາຍໆ ເຮົາຈຶ່ງເວົ້າໄດ້. ອາຈານນຳປຶ້ມໂຕນີ້ເດີ ປຶ້ມໂຕນີ້ເປັນປຶ້ມຝຶກຄຳສັບໂດຍສະເພາະເລີຍ ມີຄຳອ່ານ ຄຳແປ ແລ້ວກໍມີຕົວຢ່າງປະໂຫຍກພ້ອມ 179,000 ກີບເດີ. ແລ້ວປຶ້ມໂຕນີ້ຜູ້ໃດທີ່ວ່າຢາກຝຶກເວົ້າແບບຕໍ່ລັດ ຮຽນເວົ້າແບບສົນທະນາໃຊ້ຊີວິດປະຈຳວັນນີ້ ແລ້ວເອົາປຶ້ມໂຕນີ້ໄປ ເພາະປຶ້ມໂຕນີ້ຈະເປັນປະໂຫຍກສົມບູນແບບ ຮຽນແລ້ວໃຊ້ເວົ້າໄດ້ເລີຍເດີ. ລາຄາປຶ້ມນີ້ແມ່ນ 199,000 ກີບນະ. ຖ້າວ່າຜູ້ໃດສົນໃຈຫົວໃດ ລະແມ່ນຄອມເມັນສົນໃຈປຶ້ມເດີອາຈານ ຫຼືວ່າທັກຫາອາຈານຢູ່ໜ້າໂປຣໄຟລ໌ເລີຍເນາະ ອາຈານມີເບີໄວ້ຢູ່ໜ້າໂປຣໄຟລ໌ເນາະ. ຈັ່ງໃດລະແມ່ນຄອມເມັນສົນໃຈແລ້ວ. ໂອເຄ ຂອບໃຈ.